ສະບາຍດີເນາະ ສະບາຍດີເພື່ອນໆທຸກຄູ່ທຸກຄົນເດີ ເຈີກັນອີກແລ້ວກັບຜູ້ຂ້າທາງຊ່ອງ ຢູນີຢູທູບນະ ບ່ອນເກົ່າບ່ອນເດີມເນາະພີ່ນ້ອງເນາະ. ມື້ນີ້ແມ່ນມີຄລິບໃໝ່ມາຝາກເນາະ ແລ້ວຊິພາໄປສ້າງຮູບປົກຄລິບເນາະ. ຮູບປົກຄລິບແມ່ນຫຍັງເນາະ? ອະທິບາຍຕື່ມອີກເນາະ ອັນເຮົາໂຫຼດຄລິບວິດີໂອລົງໄປໃນຢູທູບແລ້ວເນາະ ປົກຄລິບເຮົານະບໍ່ທັນໄດ້ມີເນາະ ມັນກະຊິມີແຕ່ວ່າ ລະບົບຢູທູບມັນຊິລັນຂຶ້ນມາໃຫ້ເຮົາເນາະ ໜ້າປົກຄລິບມັນເປັນແນວໃດ 100% ມັນຈະບໍ່ງາມ ເພາະວ່າເຮົາບໍ່ໄດ້ແຕ່ງເອງເນາະ. ສະນັ້ນແລ້ວ ເຮົາຢາກໄດ້ໜ້າປົກຄລິບງາມໆ ເຮົາຕ້ອງໄດ້ແຕ່ງ ເຮົາຕ້ອງໄດ້ແຕ່ງຂຶ້ນມາເອງເຮົາ ດ້ວຍໄອເດຍ ດ້ວຍຈິນຕະນາການຂອງເຮົາເນາະ. ແລ້ວເຮົາຊິມີວິທີການເຮັດແນວໃດຫັ້ນນະ ອັນນະຄືຫຼາຍຄົນຍັງບໍ່ທັນໄດ້ຮູ້ຈັກເນາະ. ສະນັ້ນມື້ນີ້ຊິພາໄປເບິ່ງເນາະ ວ່າສະເຕັບຂັ້ນຕອນການເຮັດໜ້າປົກຄລິບເຮົານີ້ຕ້ອງເຮັດຈັ່ງໃດ ແລະ ຕ້ອງໄດ້ໃຊ້ແອັບອີ່ຫຍັງໃນການເຮັດເນາະ. ຈາກແຕ່ງແລ້ວ ເອົາລົງແນວໃດ ໄປເຊັດອັບຢູ່ໃນໜ້າປົກຫັ້ນໄດ້ຈັ່ງໃດຫັ້ນນະ ຈະມີຄລິບຕໍ່ໄປເນາະ. ສຳລັບມື້ນີ້ເອົາຊະກ່ອນວ່າເຮົາແຕ່ງຮູບປົກຄລິບເຮົາແນວໃດຈຶ່ງສວຍງາມເນາະ. ໄປເບິ່ງນຳກັນເລີຍ ໄປ. ຊ່ອງຢູນີຢູທູບ ແຫຼ່ງຮຽນຮູ້ການສ້າງສື່ອອນລາຍ ແລະ ສະໝັກສາລະສະໄຕລ໌ບ້ານນາ. ໂອເຄເນາະ ເຮົາມາສືບຕໍ່ກັນເລີຍເນາະ ທີ່ເວົ້າໄປແລ້ວເມື່ອກີ້ນີ້ ເຮົາຊິພາສ້າງອັນນະ ຮູບປົກຄລິບເນາະ. ຮູບປົກຄລິບ ເຮົາສ້າງກະບໍ່ໄດ້ຍາກດອກພີ່ນ້ອງເນາະ ຂໍແຕ່ວ່າສຳຄັນນັ້ນ ເຮົາມີແອັບໂຕນີ້. ສຳລັບຂ້ອຍນະ ຂ້ອຍແນະນຳໃຫ້ໃຊ້ແອັບໂຕນີ້ເນາະ ແອັບ PixelLab ເນາະ. ກະແມ່ນຢູ່ ມັນມີຫຼາຍໆແອັບເນາະ ກະແລ້ວແຕ່ເພື່ອນໆຊິເລືອກເນາະ ແຕ່ສຳລັບຂ້ອຍ ຂ້ອຍໃຊ້ແລ້ວກະຈາກປະສົບການຈິງແມ່ນແອັບໂຕນີ້ມັນເພີເຟັກສຸດໆເນາະ. ໄປໂຫຼດເອົາໄດ້ໃນ Play Store ເນາະ ຂ້ອຍເຄີຍແນະນຳໄປແລ້ວວ່າແອັບນີ້ມັນຫຼິ້ນໄດ້ ມັນຫຼິ້ນຫຍັງແດ່ ໃນຄລິບກ່ອນຂ້ອຍມີແລ້ວເນາະ. ເປີດເຂົ້າໄປເລີຍເນາະ ເປີດຂຶ້ນມາເນາະ ເພາະວ່າຂ້ອຍຊິນຳພາເຮັດຜ່ານແອັບໂຕນີ້ມື້ນີ້ເນາະ. ຫຼັງຈາກເປີດແອັບຂຶ້ນມາເນາະ ໜ້າຕາຂອງແອັບກໍຊິເປັນປະມານນີ້ເນາະ ກໍໃຫ້ເພື່ອນໆມາກົດເຂົ້າຢູ່ບ່ອນນີ້ເນາະ ຊິແຈສາກຊ້ອນກັນນີ້ເນາະ. ເພື່ອຫຍັງ ເພື່ອຊິໄປເອົາຮູບທີ່ວ່າເປັນແບັກກຣາວໃນການເຮັດອັນນະ ຮູບປົກຊ່ອງເນາະ. ໄດ້ຈັ່ງວ່າຈັ່ງຊັ້ນເນາະ. ໂອເຄ ດຽວຈັ່ງວ່າກັນເລື່ອງເຫດຜົນເນາະ. ຫຼັງຈາກນັ້ນເຮົາມາເຂົ້າຢູ່ນີ້ເນາະ ເຂົ້າຢູ່ from gallery ເນາະ ໄປເອົາຮູບຢູ່ໃນນີ້ເນາະ. ຮູບເຮົາຫັ້ນກໍຕ້ອງໄດ້ກະກຽມໄວ້ເນາະ. ເປັນຫຍັງຈຶ່ງຕ້ອງໄດ້ມີຮູບແບັກກຣາວເນາະ? ການຈະສ້າງຮູບປົກຄລິບນີ້ນະ ມັນກະຕ້ອງໃຫ້ສອດຄ່ອງກັບເນື້ອຫາສາລະຂອງຄລິບເນາະ. ຄືຍົກຕົວຢ່າງ ມື້ນີ້ຂ້ອຍຊິເຮັດຮູບປົກຂອງຄລິບກ່ຽວກັບການສ້າງ Gmail ເນາະ. ຂ້ອຍກໍໄປຫາຮູບແບັກກຣາວທີ່ມັນກ່ຽວຂ້ອງກັບ Gmail ເນາະ ເຊິ່ງຂ້ອຍໂຫຼດມາລຽບຮ້ອຍແລ້ວ. ຂ້ອຍຈະໃຊ້ໂຕນີ້ເປັນແບັກກຣາວເນາະ ກະອີງຕາມສາລະຂອງເພື່ອນໆທີ່ຈະເຮັດນະ. ນີ້ເຫັນບໍ່ ຂ້ອຍໄດ້ໂຕນີ້ມາເປັນແບັກກຣາວເນາະ. ຂ້ອຍກົດເຂົ້າແລ້ວປຶບ ຂ້ອຍໄດ້ຮູບມາແລ້ວ ຂ້ອຍມາກົດເຂົ້າໝາຍຖືກຢູ່ນີ້ເນາະ. ໝາຍຖືກນີ້ປຶບ ແລ້ວຮູບໂຕນີ້ກໍຈະມາເນາະ. ມັນຊິມີເຕັກ ມີບ່ອນພິມຕົວໜັງສືໃສ່ນີ້ນະ. ເຮົາພິມເລີຍ ເພາະວ່າເຮົາກໍຕ້ອງການເອົາສາລະໃສ່ຢູ່ແລ້ວເນາະ. ໃຫ້ເພື່ອນໆມາກົດໃສ່ຕົວ A ຢູ່ນີ້ເນາະ ເຫັນບໍ່ ຕົວ A ນີ້ເນາະ. ກົດໃສ່ຕົວ A ປຶບ ແລ້ວກໍມາໃສ່ບ່ອນ edit ນະ ເພື່ອຊິໄດ້ຂຽນຊື່. ສຳລັບການຂຽນລົງໄປໃນຮູບປົກນີ້ເນາະ ເຮົາພະຍາຍາມຂຽນເນື້ອຫາສາລະທີ່ມັນກ່ຽວຂ້ອງກັບຄລິບເຮົາຫັ້ນແຫຼະເນາະ. ຂຽນແນວໃດກໍໄດ້ໃຫ້ຜູ້ອ່ານນີ້ສົນໃຈເນາະ. ຂ້ອຍກໍຂຽນງ່າຍໆຕາມຊື່ຄລິບຂ້ອຍເລີຍເນາະ ການສ້າງບັນຊີ Gmail ເນາະ. ໃສ່ລະ ພິມຜິດເນາະ ແມ່ນໂທ. ໂອເຄ ການສ້າງບັນຊີ Gmail ດ້ວຍມືຖື ດ້ວຍມືຖືນະ. ຫຼັງຈາກເຮົາພິມນີ້ແລ້ວກໍເອົາພໍໃຈກັບໂຕນີ້ແລ້ວ ເຮົາກໍກົດໂອເຄເນາະ. ກົດໂອເຄໃສ່ນີ້ປຶບ ກໍຊິເປັນລັກສະນະນີ້. ຫຼັງຈາກນັ້ນເຮົາກໍມາປັບແຕ່ງເພີ່ມເຕີມເນາະ. ເບື້ອງຕົ້ນນີ້ມາໃສ່ສີມັນກ່ອນເນາະ. ເລື່ອນຫາຢູ່ບ່ອນນີ້ແຫຼະພີ່ນ້ອງເນາະ. ບ່ອນຖັງສີນີ້ຄືບ່ອນເລືອກສີເນາະ ເລືອກສີຕົວໜັງສື ເຮົາຊິໃສ່ສີຫຍັງເນາະ. ພະຍາຍາມເລືອກສີທີ່ມັນເຈີດຈ້າສະຫວ່າງໄສວເນາະ. ຊິໃສ່ສີເຫຼືອງ. ຫຼັງຈາກຂ້ອຍໃສ່ສີເຫຼືອງແລ້ວ ຂ້ອຍຊິມາໃສ່ຂອບອີກເນາະ. ບ່ອນຂອບແມ່ນຢູ່ນີ້ເນາະ ສະໂຕກນີ້ນະ. ຂອບມັນນີ້ກະມາກົດໃສ່ນີ້ ບາດນີ້ມັນກະຊິມີຂອບຂຶ້ນມາ ເຫັນບໍ່? ແລ້ວມາເລືອກສີຂອບມັນເນາະ. ເລືອກສີຫຍັງກໍໄດ້ ຂ້ອຍເລືອກສີຟ້ານີ້ນະ. ຫຼັງຈາກເລືອກສີຟ້າແລ້ວ ມາເລືອກຢູ່ນີ້ເນາະ ບ່ອນບວກລົບນີ້ ເຫັນບໍ່ເນາະ? ເພື່ອໃຫ້ຫຍັງ ໃຫ້ຕົວໜັງສື ໃຫ້ຂອບມັນໃຫຍ່ຂຶ້ນນະ. ຊິປະມານນີ້ນະ. ຫຼັງຈາກນັ້ນຂ້ອຍຕິກໝາຍຖືກເນາະ ເມື່ອກີ້ນີ້ຕິກໝາຍຖືກແລ້ວ ຂ້ອຍມາເລືອກຟອນບາດນີ້ເນາະ. ໃສລະ ຟອນຢູ່ນີ້ເນາະ ຟອນແມ່ນຕົວ AB ນີ້ເນາະ. ເລືອກຟອນແລ້ວກໍມາເຂົ້າໃສ່ My Font ເນາະ. ຟອນຊຸມນີ້ຕ້ອງໄດ້ໂຫຼດມາຕ່າງຫາກເດີ ຟອນພາສາລາວງາມໆແບບນີ້ເນາະ. ຂ້ອຍຊິມາເລືອກໃສ່ຟອນລາວດອກຄຳນີ້ເນາະ. ແລ້ວຂ້ອຍກໍມາກົດໂອເຄ ປຶບ ເຫັນບໍ່? ມັນກໍຊິໄດ້ຕົວໜັງສືງາມໆແບບນີ້ເນາະ. ເບິ່ງຄືມັນໃຫຍ່ເກີນໄປ ຂ້ອຍກໍມາປັບຂະໜາດເນາະ ຢູ່ບ່ອນໄຊນີ້. ຕິກເຂົ້າໄປ ຖອຍລົງມາອີກ ຖອຍລົງມາອີກເນາະ ກົດ ແລ້ວກໍມາຕິກໝາຍຖືກຢູ່ນີ້ ໂອເຄ ແລ້ວກໍມາຍືດອອກເນາະ. ເອົາປະມານນີ້ນະ ໂອເຄ ປະມານນີ້ກໍໄດ້ແລ້ວເນາະ. ຫຼືມັນຍັງໃຫຍ່ຢູ່ ມັນຍັງໃຫຍ່ອີກບໍ່ ກະຂ້ອຍຖອຍນີ້ຈັກໜ້ອຍ ຊິວ່າມັນໃຫຍ່ເນາະ ຫຼືວ່າແນວໃດ. ໂອເຄເນາະ ເອົາປະມານນີ້. ຫຼັງຈາກນັ້ນ ເຮົາກໍເອົາຕິກເຂົ້າບ່ອນນີ້ເນາະ ເພື່ອຊິນຳຮູບພາບອື່ນໆມາໃສ່ອີກເນາະ. ຕິກກ່ອນແລ້ວກໍມາໃສ່ບ່ອນ import ນີ້ເດີເນາະ. ເຮົາຊິມາເລືອກຮູບພາບເພີ່ມເຕີມ ເພື່ອມາຕົກແຕ່ງເນາະ. ໂຕນີ້ເຮົາກໍຕ້ອງໄດ້ກະກຽມຕ່າງຫາກເນາະ, ເຮົາຊິມີການໄປຕົກແຕ່ງແນວໃດຫັ້ນ ກໍສຸດແລ້ວແຕ່ເຮົາເນາະ. ຊິໃສ່ແບບນີ້ເນາະ, ກໍຊິເອົາໂຕນີ້ໃສ່. ຮູບທີ່ຈະມາໃສ່ໃນນີ້ນະ ຕ້ອງເປັນຮູບປະເພດ PNG ເດີ. ຄັນບໍ່ເຂົ້າໃຈກໍໄປສຶກສາເພີ່ມເຕີມເນາະ. ໂອເຄ ປະມານນີ້ເນາະ. ແລ້ວບໍ່ພໍ ຂ້ອຍກໍຊິເອົາມາໃສ່ອີກເນາະ, ເອົາຮູບຂ້ອຍບາດນີ້ເນາະ, ເອົາຮູບຂ້ອຍໃສ່. ຮູບຂ້ອຍຢູ່ບ່ອນໃດ? ປຶບ ຮູບນີ້ຖ້າເປັນໄປໄດ້ກໍຢາກໃຫ້ເປັນຮູບອັນດຽວກັນທີ່ມັນມີຢູ່ໃນຄລິບເນາະ. ກໍລະນີວ່າເຮົາເຮັດຄລິບທີ່ເຫັນໜ້າຕາເຮົາ ກໍຕ້ອງເປັນຮູບໂຕນັ້ນ ເພື່ອໃຫ້ມັນແມັດກັນນະ. ຂ້ອຍເອົາມາໃສ່ໃນນີ້ ປະມານນີ້ເນາະ. ຫຼັງຈາກນັ້ນກະບໍ່ພໍໃຈແນວໃດ ຫຼືວ່າມັກແນວໃດກໍໃສ່ຕື່ມເນາະ. ຂ້ອຍຊິເອົາມາໃສ່ອີກຈັກຮູບໜຶ່ງເນາະ. ເອົາຮູບໂທລະສັບເນາະ ນະ ເອົາຈັ່ງໃດວະ? ໂອເຄ ເອົາໂຕນີ້ກໍໄດ້ ຮູບລອຍໂລກນີ້ນະ. ປຶບ ນີ້ນະ ປະມານນີ້ແລ້ວເນາະ. ຫຼັງຈາກນັ້ນຢ່າລືມປັບຄວາມສະຫວ່າງເນາະ, ປັບສີ ຕິກເຂົ້າບົນຂະຫວ່າງກີ້ນີ້ເນາະ. ແລ້ວກໍມາເລືອກໃສ່ ຂ້ອຍຊິໃສ່ໄບຣນີ້ກ່ອນເນາະ, ຄວາມສະຫວ່າງເນາະ. ລອງປັບຂຶ້ນຈັກໜ່ອຍ ແລ້ວຕໍ່ມາ ມາໃສ່ບ່ອນ ມີຫຍັງກ່ອນນີ້ ການປັບສີໝວດລວມເນາະ. ແບບນີ້ ກໍເອົາມາອີກບ່ອນກາງນີ້ເນາະ, ບ່ອນສີຄວາມເຂັ້ມ ຊິໄດ້ບໍ່? ໂອເຄນະ. ໂຕໜັງສືເຮົາຢາກປັບແຕ່ງເພີ່ມເຕີມກໍໄດ້ເນາະ. ຕິກໃສ່ອີກເບິ່ງ ຄືວ່າມັນບໍ່ຢາກສະຫວ່າງປານໃດ ຂ້ອຍຊິເອົາ ໂອເຄນະ ປຶບ ຫຼັງຈາກແລ້ວຈຸດນີ້ເນາະ, ຫຼັງຈາກແລ້ວຈຸດນີ້ ຂັ້ນຕອນຕໍ່ໄປກໍຄືເຊບ ອັນນີ້ນະ. ບ່ອນເຊບແມ່ນຢູ່ເທິງນີ້ເດີເນາະ. ກົດເຂົ້າໄປ ແລ້ວມາກົດໃສ່ໂຕນີ້ເນາະ ເຊບແອດ ເຊບແອດ ແລ້ວມາກົດໃສ່ບ່ອນໃນສາມແຈນີ້ເນາະ, ແລ້ວກໍມາກົດໃສ່ບ່ອນຄັສຕອມເນາະ. ເຮົາຊິມາປັບຂະໜາດເນາະ, ຂະໜາດຂອງຮູບປົກຄລິບເນາະ ຕ້ອງມີຂະໜາດ 1280 ຄູນ 720 ເນາະ. 720 ໂຕນີ້ໄດ້ແລ້ວ. ແລ້ວກໍມາກົດໃສ່ບ່ອນດັນນີ້ພີ່ນ້ອງເນາະ, ກົດດັນ ແລ້ວຈະມາກົດເຊບເນາະ. ກະຮຽບຮ້ອຍແລ້ວເນາະ. ໂອເຄເນາະ, ເຮົາເຮັດຮູບອັນນີ້ແລ້ວ ເຮົາຊິເອົາລົງໄປໃສ່ໃນຄລິບ ເພື່ອໃຫ້ເປັນປົກຄລິບໄດ້ແນວໃດຫັ້ນນະ. ຄອຍຕິດຕາມອີກຄລິບໜ້າເນາະ, ຊິເຮັດຂຶ້ນມາໃຫ້ເພື່ອນໆເຮົາໄດ້ຮັບເບິ່ງຮັບຊົມກັນເນາະ. ສຳລັບກ່ອນຊິຈາກກັນເນາະ, ຢ່າລືມ ຖ້າແມ່ນວ່າເຫັນວ່າຄລິບນີ້ມີປະໂຫຍດເນາະ, ລົບກວນກົດໄລ ກົດແຊ ແລະກະສຳຄັນໃນຢູທູບເນາະ ໄປກົດຕິດຕາມ ກົດຊັບສະໄຄຣບຊ່ອງຂອງຜູ້ຂ້າແດ່ເດີ ເພື່ອທີ່ບໍ່ໄດ້ພາດຄລິບໃໝ່ໆທີ່ຜູ້ຂ້າອັບໂຫຼດລົງມາໃຫ້ເພື່ອນໆໄດ້ຮັບຊົມຮັບເບິ່ງກັນເນາະ. ຂໍຂອບໃຈລ່ວງໜ້າເນາະ ສຳລັບການ ເຂົາຢາກໄດ້ໃຫ້ກຳລັງໃຈເນາະ. ເຈີກັນຄລິບໜ້າເດີພີ່ນ້ອງເດີ. ບາຍບາຍ. ຊ່ອງຢູນິຢູທູບ ແຫຼ່ງຮຽນຮູ້ການສ້າງສື່ອອນລາຍ ແລະ ທຸລະກິດສາລະສະໄຕບ້ານ.